ອັນເຂົາເວົ້າອັນຕູ້ພາຍນັ້ນ ມີທັງຄວາຍທັງງົວ ບັດຖາມເຂົາຄັກແລ້ວ ຄວາຍເອື້ອຍນ້ອງແຫຼະມາປະແມ່ນຳລາວ ຂອງລາວມີບ່ອນລ້ຽງເດ້ ຈ້າງລາວລ້ຽງ. ຍັງຕິດຕໍ່ຫາກັນຢູ່ບໍ່ພໍ່ຕູ້ດຽວນີ້ນະ? ກັບໃຜ? ກັບພໍ່ຕູ້ພາຍນີ້. ບໍ່ ມັນໂທມາມື້ນັ້ນ ເຮັດພຽງປູກກັນ ພຽງໃນໄຮ່. ເພິ່ນເອົາແລ້ວເມຍນະ? ເອົາໃຜເດ້ ບໍ່ແລະ. ບໍ່ ເພິ່ນກໍຍັງບໍ່ທັນເອົາບໍ່? ເອົາໃຜ ບໍ່ອຶດຜູ້ສາວນັ້ນ. ເອົາແນວໃດ ຜູ້ 10 20 ລ້ານ ມັນວ່າແຕ່ງ ເນາະ. ແພງ 10 ລ້ານ 20 ລ້ານ ໄປເຮັດການນັ້ນເດືອນໜຶ່ງ 3-4 ແສນ ຈັກປີຈັ່ງຊິໄດ້ອັນ 20 ລ້ານນັ້ນ ແຕ່ງເມຍນັ້ນ. ເຖົ້າເຕີບພຸ້ນແຫຼະພໍ່ໃຫຍ່ເອີຍ. ເນາະ ພໍ່ຕູ້ເນາະ. ໄດ້ແຕ່ປາຍ. ຈັກວ່າຊິໄດ້ໄປເກີດໃໝ່ພຸ້ນຈັກແຫຼະ ຕາມຕາພາຍນັ້ນຈັ່ງຊິໄດ້ເມຍນະ ອັນເງິນ 20 ລ້ານນັ້ນໃດ ຈັກແລ້ວກໍມັນມາຂາຍນາ ມັນກໍຊິໄດ້ຢູ່ດອກ. ເອົາມັນເບິດໄປເລີຍເດີ ເຄິ່ງໜຶ່ງແຫຼະ. ເນາະ ພໍ່ຕູ້. ຈິມมี่ເອົາໄປ. ເມຍກໍແຕ່ງເພງ ໝົດໄປແລ້ວ ຈິມมี่ເອົາໄປ. ຈິມมี่ເອົາໄປເຄິ່ງໜຶ່ງເລີຍ. ຈິມมี่ເອົາໄປເຄິ່ງໜຶ່ງ. ຄັນຂ້ອຍນີ້ເຊື່ອ ອັນໄປເບິດອັນເຄິ່ງໜຶ່ງນັ້ນ ແຕ່ງຫຼືວ່າເງາະ 20 ຄົນ 20 ເມຍນັ້ນໃດ. ແນວກວ້າງຕິ. ໂຍ ແຕ່ເຄິ່ງໜຶ່ງກໍລົດຄັນໜຶ່ງແມ່ນບໍ່ ເງິນອີກກໍ 5 ແສນ. ອັນນີ້ກໍເບິດຈັກເທົ່າໃດອີກ ອັນບັດດອກ ບໍ່ເບິດເງິນດອກ. ເນາະ ພໍ່ຕູ້. ທ່ຽວແຕ່ຂູດບັດໃຫ້ເນາະ. ຫາເຫັດມາກໍໃຫ້ເບິ່ງ ຫາລູກໄມ້ມາກໍໃຫ້ເບິ່ງ ເປີດອັນເນັດມາໃຫ້ອັນນັ້ນເບິ່ງ ໃຫ້ເບິ່ງ ເປີດກ້ອງໃຫ້ເບິ່ງໂລດອີນາຍນີ້. ໄປຫຼິ້ນເຮືອນໝູ່ກໍບອກ ໂອ້ ຕົວເອງກໍຊົມໂພນຢູ່ ອີນາຍນີ້ແຫຼະ ອີນາຍນີ້ຊິພໍອັນນັ້ນຢູ່ ວ່າຊັ້ນນະ. ຄືຢູ່ແມ່ນບໍ່? ຊິດີຢູ່ແລ້ວວ່າ ຄືໃນໃຈນັ້ນ. ລາຍງານທຸກຢ່າງ. ບາດແລ້ວມັນແຮງຄັກບາດນີ້ ເອີ ປິດອັນນັ້ນອອກເລີຍ. ແຮງໜັກເນາະ. ມັນກໍແລ້ວແຫຼະ. ຕິດຕໍ່ບໍ່ໄດ້ແຫຼະ. ຈຳຕິດຕໍ່ບໍ່ໄດ້ແລ້ວເນາະ. ແຕ່ກີ້ນັ້ນລາວໃຫ້ໄປເອົາລາວໄດ໋ອີນາຍ ບໍ່ແມ່ນວ່າລາວຊິມາໄດ໋. ລາວໃຫ້ຂຶ້ນໄປຮອດນັ້ນຫັ້ນແຫຼະ ລາວໃຫ້ໂທຫາ ແລ້ວລາວຊິອອກມາລັດເອົາລາວວ່າ. ເຈົ້າຄືມີໄປເອົາ? ຊິມາກັບຫຼານມານະກໍດີ. ເພາະວ່າລູກສາວກັບອັນລູກອັນເຂີຍ ອັນລູກໃພ້ກັບລູກຊາຍນັ້ນ ຄາອັນສັກໄຮ່ນີ້ແຫຼະ. ນຳໄຮ່ນີ້ ເພື່ອມັນຊິແລ້ວບໍ່ໄດ້ງ່າຍລາວວ່າ. ແລ້ວຂ້ອຍຊິເມືອນີ້ ຊິເມືອກັບຫຼານກັບຜູ້ນ້ອຍນີ້ ອັນບັກອັນອາຍຸ 2 ປີນີ້ ລາວວ່າຊິເອົາເມືອນຳ. ຜູ້ໃຫຍ່ນະຢ່າມັນ ມັນໄປຫຼິ້ນໄປຫຍັງຢູ່ນຳແມ່ເຂົາສັກໄຮ່ຫັ້ນວ່າຊັ້ນນະ. ບາດແລ້ວ ເນາະ ມັນບໍ່ໄດ້ເວົ້າ ມັນກໍປິດອັນນັ້ນມ້ຽນແລ້ວກໍແລ້ວເລີຍ ເທົ່າດຽວນີ້ແຫຼະ. ໂອ້ຍ ວ່າໃຫ້ມັນຊ່າງ ຖືກຂີ້ຕົວະຂີ້ຕົ້ມກໍດຽວເດ້ນີ້ວ່າ. ຕົວະຄືນເອົາໄປຫຍັງພໍ່ຕູ້? ບໍ່ໃຊ່ຕົວະຕິ ເຮົາເປັນຈັ່ງໃດອີ່ຫຼີ. ອັນອີນາຍອັນນີ້ຢູ່ບ້ານ ອັນນີ້ຊື່ຈັກ ອັນນີ້ຫາກະໄດ້ລົມສອງສາມມື້ນີ້ລະ. ຄົນຢູ່ບ້ານນັ້ນ ພະນົມພອນນີ້. ພະນົມພອນ. ບໍ່ແມ່ນຄົນບ້ານນີ້ໃດ. ຄົນບ້ານເລີຍພໍ່ໃຫຍ່? ຄົນມາແຕ່ວຽງພຸ້ນໃດ. ມາຢູ່ວຽງ ມາຫຼິ້ນທີ່ບໍ່? ຫາກມາແຕ່ເຫິງແລ້ວ ລາວກໍດີແຕ່ປີ 2000. ໂອ້ ໂອ້ ດົນເຕີບເນາະ. ດົນ ຈົນໄດ້ລູກໃພ້ລູກເຂີຍ ເມື່ອວານ ເມື່ອຄືນນີ້ ລາວກໍເອົາລູກໃພ້ມາເຂົ້າໂຮງໝໍຢູ່ບ້ານປາໄຫຼນີ້. ໂອ້ ບ້ານປາໄຫຼ ອັນດອນປາໄຫຼນີ້. ໂດຍ ໂດຍ. ລູກໃພ້ລາວ ຖາມ ໂທເຊົ້ານີ້ ລາວດອກໂທມາ ໂທມາຫຍັງວະ ໂອ້ຍ ຂ້ອຍເມືອບ້ານຂ້ອຍ ຂ້ອຍເມືອບ້ານ ຂ້ອຍບໍ່ໄດ້ຢູ່ໃນບ້ານລູກໃພ້ໃດວ່າຊັ້ນ. ໂທຫາກໍບໍ່ໄດ້ດອກ ມື້ນີ້ມັນບໍ່ມີສັນຍານ ລາວວ່າ ບ້ານຂ້ອຍ. ເຈົ້າວ່າແນວໃດ ຕົວເອງກໍເວົ້າກັບລາວ ນັ້ນນີ້ແຫຼະ ກໍເລີຍຢ່າດອກລາວ. ເພິ່ນອາຍຸເທົ່າໃດນະພໍ່ຕູ້? ໂອ້ຍ ອາຍຸ 40 ປາຍລາວນີ້. ພໍດີແລ້ວພໍ່ຕູ້ເອີຍ. ເປັນຜູ້ໃຫຍ່ແລ້ວເນາະ. ໂດຍ. ແຕ່ເຂົາຊິມີຄວາມຊື່ສັດກັບເຮົາໄດ້ເນາະ. ບອກວ່າຜູ້ໃຫຍ່ກະ 40 ປາຍນະລາວ. ມັນຢູ່ກັບຄວາມຊື່ສັດໄດ້ບັດນີ້. ເອົາໄປມາແລ້ວບໍ່ເຊື່ອຮອດຄົນເວົ້ານະ ດຽວນີ້ຕົວເອງກໍດີ ມັນເມື່ອຍແຫຼະ. ຫຼາຍເທື່ອໄດ໋ເນາະພໍ່ຕູ້. ນັ້ນຫຼາຍເທື່ອແຫຼະ. ຄືວ່າຕົວະກັນໂພດເນາະ. ຄຶດ ມີແຕ່ລອງຫາເອງ ລອງເບິ່ງດູພໍ່ໃຫຍ່. ຈັງຫວະນັ້ນແຫຼະ. ຫາເອງໄຄກວ່າຫຍັງເນາະ. ຫາເອງນັ້ນແຫຼະ ອັນເຄື່ອນຕູ້ໂຮມນີ້ກໍຫາເອງ ໂທໃສ່ບໍ່ຮັບໄດ້ເດນີ້ໄດ໋. ຄືແຕ່ເພິ່ນເອົາຜົວນີ້ກໍຢາກຖາມວ່າ ບໍ່ແມ່ນດອກວ່າຊິແຍ່ງ ຊັ້ນຊິເອົາກໍແລ້ວກໍເອົາເນາະ. ໂດຍ. ເລື່ອງລູກເລື່ອງຜົວນະ ໃຜຊິຫາປະກັນແຫຼະ. ໂດຍ. ໃຜກໍຕາມ ເຮົາຢາກຖາມຂ່າວຖາມຄາວແລ້ວແຫຼະ ຢາກຖາມແນວນີ້ດອກ ກໍຊິໂທໄປຫານີ້ກໍດີ. ຖາມວ່າແລ້ວບໍ່ນາ ເປັນຈັ່ງໃດຢູ່ ໂອ້ ເປັນຈັ່ງໃດຄູ່ມື້ນີ້ ຢາກຖາມເພິ່ນຈັກທີ. ໂດຍ. ກໍບໍ່ຮັບອີກ. ບໍ່ຮັບແລ້ວກໍຢ່າ ເບີໂທມີ ເບີອັນນິດນັ້ນເພິ່ນບລັອກອອກແລ້ວ. ໂອ້ ບລັອກແລ້ວເນາະ. ຕູ້ໂຮມນັ້ນບລັອກແລ້ວ. ໂອ້ຍ ຫຼາຍ ຕູ້ໂຮມ ຕັ້ງແຕ່ເມຍຢູ່ນີ້ກໍບລັອກ ອັນ ເບີອັນນັ້ນ ເບີນີ້ ເນາະ ພໍ່ຕູ້ ຄືມີແຕ່ຜູ້ບລັອກພໍ່ຕູ້ໄວ້ແທ້. ເອີ ບລັອກໄວ້ ເປັນແນວໃດ? ເອົາ ຄວາມບໍ່ມັກບໍ່ສົມມຸດສົມມໍກັນນີ້ແຫຼະເນາະ ເນາະ ຈັກເປັນແນວໃດແຫຼະ. ຫຼືວ່າເຂົາບັດຍາມຢາກໄດ້ແລ້ວບໍ່? ເອີ ພໍ່ຕູ້ເນາະ ຄັນຍາມຢາກໄດ້ຫັ້ນນຳເຮົານັ້ນ ບໍ່ວ່າຜູ້ໃດນີ້ ໂທມາຈົນເຮົາບໍ່ວ່າງແລ້ວເນາະ. ເອີ ແລ້ວເຮົາຢາກໄດ້ ນີ້ແຫຼະ ໂທຫາໂທກັບນີ້ກໍບໍ່ວ່າງໂລດ. ແຕ່ລະເທື່ອ ເອົາເອື້ອຍສັ້ນຫາພໍ່ຕູ້ເອີຍ ໃກ້ໆນີ້ ເອົາເອື້ອຍສັ້ນຫາ ເອົາໃຫ້ແລ້ວໂລດເອື້ອຍສັ້ນນະ. ໄປຂຸບເອົາໂລດຕິ. ກູກຽດ ໄປຂຸບເອົາເອື້ອຍສັ້ນໂລດພໍ່ຕູ້ເອີຍ. ວ່າມັນ ອັນສັ້ນນີ້ກໍໂທໃສ່ກໍບໍ່ຮັບ. ບໍ່ ເອີ ຈັກເທົ່າໃດເທື່ອແລ້ວ. ພໍ່ຕູ້ໂທຜິດເບີບໍ່ຈັກ. ບໍ່ແລ້ວ ເບີເກົ່າກໍຂຽນແມ່ນຄັກແນ່. ເປັນແນວເລີຍບໍ່ພໍ່ຕູ້? ຫວ່າງເຊົ້ານີ້ລະ ເຂົາໂທມາແຕ່ວຽງຈັນ. ກໍບໍ່ແມ່ນວ່າອັນນັ້ນດອກ ໂທມາຖາມຕົວເອງ ເປັນໃດ ສາວສັ້ນເປັນໃດ ຊ່ວຍໃຫ້ລາວເອົາຜົວເດີ. ເອີ ຄືວ່າແນວນັ້ນ ຂ້ອຍຊິລົງໄປຫຼິ້ນນຳລາວ ຂ້ອຍຊິໄປຫາລາວ. ຄືຫ້າມໄດ້. ເອົ້າ ຢ່າໄປຊ່າງເວົ້າ ນີ້ແຫຼະ ນີ້ເບີມັນເບິ່ງເດີນີ້. ເບີໄທເລີຍພໍ່ໃຫຍ່. ລາວຢູ່ວຽງບໍ່? ເບິ່ງດູເບີໄທແນວເລີຍ. ບໍ່ ເບີລາວ ອັນຄົນລາວແລ້ວຢູ່ວຽງຈັນ. ແມ່ນ ເບີໄທແນວເລີຍຫວາ. ຈັ່ງວ່າຂ້ອຍກໍລືມຊະ. ເບິ່ງດູ ເບິ່ງດູ ລືມເບິ່ງ ລືມເບີໝໍນີ້. ເອີ ໄປຫ້າມດຽວເອົາຜົວອີກແລ້ວບາດນີ້. ເບິ່ງກ່ອນເດີ ເນາະ ຜູ້ບ່າວເພິ່ນບໍ່? ທຸກຄົນຈະໄປຫ້າມໄດ້ຢູ່ບໍ່ເນາະ ແນວເພິ່ນຢາກໄດ້ເນາະ. ເນາະ ຂອງແບບນີ້ຕິ. ແຕ່ຂະໜາດພໍ່ໃຫຍ່ຍັງຢາກໄດ້ມາເປັນຄູ່ເນາະ. ເດ້ ຊັ້ນເນາະ ວ່າແລ້ວນາຊິມາຫຼິ້ນນຳພໍ່ຕູ້ ຍັງບໍ່ທັນແລ້ວບໍ່? ເພິ່ນຍັງບໍ່ທັນແລ້ວບໍ່? ຍັງໄປຈອບຢູ່ວ່ານີ້ ຍັງຫຼາຍເຕີບ ນຳບໍ່ໄດ້. ຖ້າເພິ່ນແລ້ວລະພາມາຫຼິ້ນເດີ. ແມ່ນ ເພິ່ນກໍຈະມາຢູ່. ມາໃໝ່ແລ້ວ ຕາຍແລ້ວນີ້. ເບິ່ງຊິໂທ ເບິ່ງໂຕເບີນີ້. ຖ່າຍເລີຍພໍ່ໃຫຍ່ ເບິ່ງຖ່າຍກ່ອນ. ຖ່າຍນັ້ນ 34 ໃຜເດ້ເນາະ 034 ເບິ່ງເດີນີ້ ໂທເບິ່ງຊະກ່ອນ. ຫາກລາວບໍ່ເຄີຍໄດ້ ລາວວ່າເບີໃຜເນາະ ອັນນີ້ເບີ ເຈົ້າວ່າເບີໃຜກໍລາວວ່ານີ້ ບໍ່ ເບີຂ້ອຍນີ້ວ່າ ນີ້ຟັງເບິ່ງນີ້ ກໍແມ່ນເບີລາວນີ້ກໍຊິອັນນັ້ນດອກ. ມີ ຍິງລຳຢູ່ ເບີໂທເຂົ້ານີ້ ມັນມີສອງເບີໂທເຂົ້ານີ້. ຄົນຊຽງປາກຫັ້ນ ລາວມີສອງເມຍນະ. ອາໂລ ເບີເທົ່າໃດ? ອັນເຈົ້າໄດ້ເນາະ ໂທມາເຊົ້ານີ້ ອັນເວົ້າເລື່ອງອັນສາວສັ້ນນັ້ນເນາະ. ຮະ? ເຈົ້າວ່າຊິບອກເບີແອັດເຈົ້ານະ. ເອີ ຂ້ອຍຍັງບໍ່ທັນອັນນັ້ນ ຂ້ອຍຊິໃຫ້ເຂົາເບິ່ງໃຫ້ດອກ ເບີແອັດຂ້ອຍນັ້ນ. ອັນ ສົ່ງແນວໃດ ມັນບໍ່ມີຫຍັງ. ເອີ ຈັກໜ່ອຍ ຈັກໜ່ອຍ ດຽວ ຈັກໜ່ອຍຂ້ອຍຊິໃຫ້ເຂົາ. ນັ້ນລະ ຕັ້ງເອົາໂລດ ເບີແອັດຂ້ອຍລະເບີນີ້ແຫຼະ ເຈົ້າໃຫ້ເຂົາຕັ້ງໃຫ້ໂລດ. ເອີ ຂ້ອຍບໍ່ຈັກອັນນັ້ນມັນ. ເອີ ອັນເຫິງປານໃດຊິລົງມາຫາສາວສັ້ນນັ້ນ? ໂອ້ ຍັງເວົ້າບໍ່ໄດ້ດອກ. ເອົ້າ ລົງມານະ ລົງມາຫຼິ້ນນຳສາວສັ້ນນະ. ຊິໄປນຳ. ຈັກໜ່ອຍເພິ່ນຊິເອົາຜົວປະເດ້ເນາະ ນັ້ນມາ. ລາຄາຖືກໆແມ້ ຊິລົງໄປຫຼິ້ນນຳ. ຮະ? ລາຄາຖືກໆ ເພິ່ນຊິລົງໄປຫຼິ້ນນຳ ຊິລົງໄປເອົານຳ. ລາຄາຖືກໆ ເພິ່ນວ່າອີ່ຫຍັງເດ້ເນາະ. ເຈົ້ານະມັນໄຄແລ້ວໄດ້ມີສອງ ຂ້ອຍນີ້ຕິມັນບໍ່ມີຈັກຄົນ. ເອົາເດີ ເດີ ຊິໂທຫາເດີ ຄາວຽກຢູ່. ເອີ ເອີ ເພິ່ນວ່າຊິເຝົ້າໃຫ້ສາວສັ້ນເອົາຜົວເດ້ ເພິ່ນວ່າ. ເອີ ເນາະ ຜູ້ນີ້ແຫຼະ ປະຕູ ເອີ ສ່ຳພໍ່ໃຫຍ່ພໍ່ອີຕານ ລາວສອງເມຍໃດ໋. ດຽວນີ້ປຸກເຮືອນໃຫ້ເມຍໃໝ່ດຽວນີ້ນະ. ບໍ່ແມ່ນເມຍໃໝ່ ເມຍເກົ່າ ປະກັນແລ້ວ ແລ້ວຄືນເອົາໃໝ່ອີກ. ໂອ້ ນີ້ນັ້ນ ສອງເມຍແລ້ວເອົາ ແປວ່າປະຜູ້ນັ້ນນະ ປະຜູ້ອັນເອົາເຮັດເຮືອນໃຫ້ນີ້ ແລ້ວມາເອົາຜູ້ໃໝ່ບັດນີ້. ບັດເອົາຜູ້ນີ້ແລ້ວ ບັດຄືນໄປເອົາຜູ້ນີ້ອີກນະ. ເອີ ແລ້ວລາວເລີຍຮ້ອງວ່າ ເຮັດເຮືອນໃຫ້ເມຍໃໝ່ ລາວວ່າ ເມຍໃໝ່ ເມຍເກົ່າຫາຄື ເມຍເກົ່າຫາເປັນເຮືອນໃໝ່ ລາວເອົາໃໝ່ອີກ ລາວວ່າຊີ້ນະ. ເອົາໃໝ່ວ່າຊັ້ນ ເມຍໃໝ່ເລີຍຕິ. ສອງເມຍລາວວ່າ ເອົາຜູ້ໄກ ເອົາແລ້ວ ເປັນຜູ້ໃໝ່ ປັນເດັກວ່າ ເນາະ ຫາ ສົ່ງມາໃຫ້ແດ່. ໂອ້ ຂຶ້ນມາແດ່ແມ່ ລາວຊິອຶດໄປຫຍັງ. ໂອ້ ໂອ້ຍ ເວົ້າວ່າບໍ່ອຶດ ຫຼາຍປານນັ້ນພຸ້ນບໍ່? ຂ້ອຍຮັບປະກັນໃຫ້ໄດ້ ລາວວ່າ. ມັນຫຼາຍຢູ່ ແຕ່ບັນຫາວ່າຊິເອົາງ່າຍ ໃຫ້ໄດ້ເມືອນຳໂລດ. ໂອ້ຍ ແມ່ນແລ້ວ ເນາະ ເຊົ່າຢູ່ໄດ້ອັນ ຕາມເທດສະບານນັ້ນຫວາ. ບໍ່ນາ ລາວເຊົ່າເຮືອນເຊົ່າຊານນີ້ແຫຼະ ລາວວ່າມີຢູ່ດອກ. ກະແດ່ ເພາະແຕ່ວ່າເຈົ້າກຸ້ມເຂົາຢູ່ ກຸ້ມໄດ້ໃດເຮີ້ຍຫວາ. ບໍ່ ຄັນງົວກະຜູ້ກິນຫຍ້າ ຄັນຄົນກະເອົາເຂົ້າໃຫ້ກິນເບິດເທົ່ານັ້ນລະຫວາ ວ່າກຸ້ມ. ເນາະ ເອີ ແມ່ນ ບໍ່ແມ່ນວ່າຊິເອົາມາປະແມ່ນຢູ່ຕາມກາງລາດຫາດຊາຍໄດ້ຫວາ. ບໍ່ມີ ເນາະ. ຈະກຸ້ມກະມາກະຫານຳກັນແຫຼະ ຫຍັງກະເນາະ. ເອົາແລ້ວ ມີຫຍັງກະຫານຳກັນ ຄືກັນກັບຊາວອັນເວົ້າເຊົ້ານີ້ນັ້ນແຫຼະ. ອັນ ຊາວໃດອີກພໍ່ຕູ້? ເບິ່ງກ່ອນເດີ. ຫຼາຍສາວອີ່ຫຼີເນາະ ອັນນີ້ ເນາະ. ສາວໂຕນີ້ນັ້ນ ເອີ ແມ່ນແຫຼະ ສາວຜູ້ເອົາເງິນໄປນີ້ແຫຼະ ເວົ້າວ່າ ເອົາຂ້ອຍເມືອນັ້ນ ບໍ່ໃຫ້ຂ້ອຍເຮັດຫຍັງ ໃຫ້ໜຶ້ງແຕ່ເຂົ້າກັບເຮັດກິນໃຫ້ກິນ. ໃຫ້ເຮັດໄຮ່ເຮັດນາກໍບໍ່ໄດ້ໃຫ້ເຮັດວ່າຊັ້ນ. ໃຜເວົ້າແນວນັ້ນນະ ເຈົ້າຈະໄປຈ້າງເວົ້າແທ້ຫວາ. ເນາະພໍ່ຕູ້. ບໍ່ໄດ້ເຮັດນາໄດ້ກິນ ເຂົ້າ ຊ່າງວ່າເນາະ. ດຽວຊິໄດ້ກິນເຂົ້າ ບໍ່ເຮັດນາເນາະພໍ່ຕູ້. ເອົ້າ ບໍ່ເຮັດນາ ມານັ່ງນອນເບິດຫັ້ນ ແລ້ວກໍ ເນາະ ໜຶ້ງເຂົ້າ ແລ້ວກໍເຮັດກິນໃຫ້ກິນ. ເວົ້າວ່າຂ້ອຍຫຼັບແນວນັ້ນ ບໍ່ຊາ ໃຜຊິໄປຫຼັບເຈົ້າປານນັ້ນ. ເລື່ອງຫຍັງ ແມ່ນແລ້ວນະ ບໍ່ມີແລ້ວ. ຢູ່ຜູ້ດຽວດີກວ່າເນາະພໍ່ໃຫຍ່. ຄະແນນໄດ້ເຈົ້າອັນບໍ່ໃຫ້ເຮັດຫຍັງ ເພາະວ່າ ເຊົານີ້ແຫຼະ ເຊົາຈອນຊື່ເພິ່ນ. ມາເຮັດນຳກັນແລ້ວເນາະ ເຮັດໄຮ່ນາ ບ້ານຢູ່ບ້ານຕູ້. ສາວນາງເດ້ພໍ່ຕູ້. ນາງໃສ? ສາວນາງບ້ານບ່າວໜອມນະ. ເພິ່ນໄປໃສດຽວນີ້ນະ? ສາວນາງ ກໍຄືບໍ່ເຫັນມາດິນນຳພໍ່ຕູ້. ບໍ່ໄດ້ມາເດ້ ມັນຄາລ້ຽງງົວດຽວນີ້. ສາວນາງກັບສາວອັນນີ້ເວົ້າອັນຄວາມດຽວກັນ. ສາວສັນບໍ່ຄັບ? ກັບສາວສັນນີ້ ຄັນວ່າເຈົ້າເວົ້າຄັກບໍ່ສັນ? ເວົ້າແມ້ ຂ້ອຍຊິໄປຂໍເຈົ້າ ເນາະ ເຈົ້າບໍ່ທັນໄດ້ເວົ້າຕົກລົງວ່າໃຫ້ຂ້ອຍໄປຂໍໄດ້ ເຈົ້າຊິໄປເວົ້າແນວນັ້ນຫວາ ມິດໃສ່ມ້ອຍບາດນີ້. ແມ່ນເນາະ ພໍ່ຕູ້ເນາະ. ຄັນເຮົາເນັ້ນໃສ່ແນວນີ້ເນາະ ຄັນເຮົາວ່າ ຄັນເຈົ້າຕົກລົງເວົ້າອັນນັ້ນຈົບເຈືອແມ້ ຂ້ອຍຊິໄປຟັງກ່ອນລາວວ່າ ແນ່ ຟັງກ່ອນ. ຟັງອີກໄດ້ຕິພໍ່ຕູ້? ຈັກຍາມໃດ ຟັງໄປໃຫຍ່ ຈັກຍາມໃດ. ຄັນວ່າເຈົ້າກໍຕົກລົງ ຂ້ອຍຕົກລົງ ຈັກປີໃດ ຂ້ອຍເອົາຈົນວ່າຂ້ອຍເອົາເຈົ້າບໍ່ໄດ້. ເອົາບໍ່ໄດ້ໃນໃສ? ເອົ້າ ອັນເງິນນັ້ນ 100 ລ້ານວ່າຊັ້ນເນາະ. ຄຳກິໂລໜຶ່ງໃຜເອົາໄດ້ລະ? ຂ້ອຍກໍເອົາບໍ່ໄດ້ລະກໍຢ່າ. ຂ້ອຍມັກຢູ່ເຈົ້ານີ້ ຂ້ອຍຢາກໄດ້ຊ່ຳນັ້ນ. ນີ້ບໍ່ເວົ້າຫຍັງ ຟັງກ່ອນແຫຼະ. ໂອ້ ກິໂລລະ ຊາວນາງກໍຟັງກ່ອນ ຟັງກໍຟັງໄປເລີຍ ເນາະພໍ່ຕູ້. ເຈົ້າເຖົ້າເຈົ້າຕາຍກ່ອນນັ້ນເນາະ ຟັງນັ້ນ. ພໍ່ໃຫຍ່ກໍໄດ້ມາຄົນໜຶ່ງ ຊິເພິ່ນຍັງຟັງຢູ່ເນາະ. ຈົນວ່າເອົາມາຜູ້ໜຶ່ງແລ້ວ ຍ້ອນນຳຟັງນະ ຍັງບໍ່ໄດ້ເບິດຟັງນະ ເນາະພໍ່ຕູ້. ບັດນີ້ເຂົາເມືອແລ້ວກໍຍັງຟັງ ຟັງແລ້ວບັດມີຢູ່ອັນຜູ້ບ່າວຝາກມາໃຫ້ເນາະ. ເງິນກໍມີຢູ່ ຂອງໂຕມີຢູ່ບ້ານເມືອງນອກພຸ້ນ. ຄືຊາວນາງນີ້ແຫຼະນີ້ ໂອ້ ມັນຢາກໄດ້ກໍ ມັນມີຜູ້ຮອດຜູ້ບ່າວບ້ານ ຜູ້ໂດກຜູ້ມ່ວງພຸ້ນ ມື້ນັ້ນກໍມາຕົ້ມໄກ່ຢູ່ໃນເຮືອນນະ. ໂອ້ ບໍ່ ບໍ່ເຕີເນາະ ບໍ່ທຳມະດາ. ເຂົາມາລັກສາມເນາະ ບັດຂາກັບແລ້ວ ເຂົາກໍມາຫຼິ້ນນຳຊາວນາງນີ້ ເຂົາກໍໂທມາບອກນີ້ ມາແມ້ ເຂົາວ່າ ມາແມ້ ບໍ່ ໂອ້ຍ ບໍ່ ບໍ່ ວ່າກິນຕົ້ມໄກ່ ເຮົາຢາກກິນ ເຮົາບໍ່ໄປກິນຢູ່ເຮືອນຊາວນາງດອກ ວ່າໄກ່ໃນເຮືອນເຮົານີ້ເປັນຮ້ອຍ ເຮົາຕົ້ມກິນໂລດວ່າ ເນາະ. ເຮົາບໍ່ຂີ່ລົດມາ ມັນອັນເບິດນ້ຳມັນ ເຮົາໄປກິນອັນນ້ຳຊາວນາງຕົ້ມມາໃຫ້ເຮົາກິນວ່າ. ແມ່ນແລ້ວນະ. ເຫັນບໍ່ກ່ອນນີ້ ຄັນຂ້ອຍບໍ່ກົວຄວາມຜິດຫັ້ນ ຂ້ອຍກຸມກໍໄດ້ເດ້ ຊາວນາງມື້ນັ້ນ ມາຢາກລອງຂ້ອຍ. ໂອ້ ໝໍໜອມນີ້ກັບໝໍອັນນັ້ນພາມາກາງຄືນເດ້. ຂ້ອຍຢູ່ໃນນີ້ກໍບັກກະຕຸກ ແລ້ວກໍບັກອັນ ບັກກະເດລະ ຜູ້ຊຸມມາເຮັດນານີ້ ກໍເຂົານະກິນອັນຕົ້ມໄກ່ນີ້ກັບຂ້ອຍນີ້ ຕົ້ມໄກ່ຜູ້ບັກໃຫຍ່ໂລ ຄັນຊື້ກໍຊິມີແລ້ວຫວ່າງແສນພຸ້ນວ່າ ໄກ່ຜູ້ໂຕນັ້ນນະ. ເນາະພໍ່ຕູ້. ເບິດຜູ້ມັນເດ້ ບັດຕີນມັນຊ່ຳພຽງນີ້. ໄກ່ນີ້ຄືຊິເປັນໄກ່ອົກ ເບິ່ງຕີນຍາວບໍ່ຍາວເນາະ. ຍາວໃຫຍ່ ຕົ້ມເນາະ ຄັກອີ່ຫຼີໃດ໋. ມາຮອດແລ້ວຂ້ອຍກໍເອົາໝໍ້ໄປຕົ້ມອີກ ອຸ່ນເນາະ ອຸ່ນໃຫ້ມັນມີນ້ຳມາຊົດມາຫຍັງ. ໂດຍ ກໍມັນເອງຫັ້ນແຫຼະເຮັດ. ເຮັດອອກມາແລ້ວກໍບ່າວໜອມນີ້ກັບອັນ ຈັກບ່າວຫຍັງກໍມາຕຳບິດໂລດແຫຼະນີ້ ມາກາງຄືນເດ້ ມາ 7 ໂມງຈັ່ງໄດ້ເມືອ. 7 ໂມງກາງຄືນບໍ່? ເອີ ຈັກເດິກຈັກດື່ນແລ້ວ ຂ້ອຍວ່າ ຄັນເຈົ້າມາລອງມາຜ່ານກັບຂ້ອຍບໍ່ໃຫ້ເມືອ. ຄັນຂ້ອຍບໍ່ໄດ້ຊ່ຳມັນເວົ້າກັນກັບເຈົ້ານະ ຂ້ອຍຊິເສຍໃຫ້ 8 ລ້ານ ນັບເງິນ ຄັນຖາມຊຸມໝໍໜອມກ່ອນ ນັບ ອ່ະ ນີ້ 8 ລ້ານນີ້ ເອົາມາ. ໝໍໜອມກັບອັນໝໍນີ້ນະ 2 ລ້ານ ຂ້ອຍເອົາແຕ່ 2 ລ້ານ ຄັນຂ້ອຍເຮັດບໍ່ໄດ້ນະ ບໍ່ກ້າເສຍໄດ້ເຂົາວ່າ. ແລ້ວແຕ່ເຈົ້າກັບຊາວນາງ ຊາວນາງວ່າໃຫ້ຂ້ອຍໃຊ້ 2 ລ້ານ. ໂອ້ ຊ່ຳຂ້ອຍຈ້າງເຈົ້າມານອນນຳຂ້ອຍແລ້ວ ຄຳບໍ່ໄດ້ພະລັນກັນແລ້ວນີ້ຫວາ. ເນາະ ບໍ່ໄດ້ອຶດໃຫ້ 2 ລ້ານ ຂ້ອຍໂທເອົາມື້ນີ້ມາຮອດຫ້າຄົນກໍມີ. ບໍ່ແຕ່ເຈົ້ານີ້ຫວາ ມັນສະໝອຍບັດນີ້ ຄົນໜຶ່ງ 2 ລ້ານ ກອດແມ່ນແລ້ວ ກອດແມ່ນກໍບໍ່ໄດ້ບັດນີ້ ລາວເມື່ອລາວວ່າບໍ່ທັນໄດ້ບອກລູກນີ້ນະ ສອງຄົນນີ້ມາບອກລູກກັບແມ່ເຈົ້າ ຂ້ອຍຊິເອົາເງິນໃຫ້ເຂົານີ້ອີກນີ້ ເມືອໃຫ້ລູກເຈົ້າຊື້ກິນນະ. ບໍ່ໄດ້ ບໍ່ໄດ້ ມື້ໃໝ່ກ່ອນ ມີຈັດເທົ່າກັບມື້ນີ້ ແລ້ວເລີຍຕິ. ແລ້ວເລີຍເນາະ ເງິນ 2 ລ້ານຊື້ຕິເພິ່ນວ່າ. ເອີ ດອກວ່າເພິ່ນຊາວນາງ ບໍ່ແມ່ນອັນນັ້ນ ເນາະ. ຄັນເວົ້າເອົາບໍ່ນາງ ເອົາ ເອົາບໍ່ ຂ້ອຍຊິໄປຂໍໄປຫຍັງ ຟັງກ່ອນ. ຟັງໄປກ່ອນ ເຫັນໄໝ ຂ້ອຍກໍຢ່າ ຫຼາຍເທື່ອ ເວົ້າຍາມໃດກໍຟັງກ່ອນ ຍົກ ຟັງໄປຟັງໄປກໍຈົນເຖົ້າເຖົ້າເຖົ້າຕາຍພຸ້ນແລ້ວວ່າຟັງ ເນາະ. ໄດ້ຈົນຂ້ອຍເອົາເມຍອັນ ຜູ້ໜຶ່ງເລີຍ ສອງ ອັນຜູ້ໜຶ່ງແຫຼະຖ້ານີ້ ຈົນປະກັນຜູ້ນີ້ກໍດີ ສົງໄສເພິ່ນ ຍັງຟັງຢູ່ ໃຫ້ພໍ່ຕູ້ເອົາອີກ ເອົາຖ້າ ໂທໃສ່ອັນໝໍໜອມ ເອົາຊາວນາງມາແດ່ເດີ ມາແກງໜໍ່ໄມ້. ມັນໄປບໍ່ໄດ້ດອກຕູ້ເອີຍ ນັ້ນເຮັດໃດ ມັນຄາງົວມັນ ງົວມັນຫຼາຍ. ຫຼາຍອີ່ຫຼີງົວຊາວນາງນະ. ຮະ? ຫຼາຍໆ ງົວເພິ່ນນະ ຜູ້ດຽວລ້ຽງ. 20 ໂຕ ບໍ່ແມ່ນງົວຜູ້ດຽວດອກ ງົວເບິດ. ແມ່ນ ເອື້ອຍນ້ອງເຂົາ ແຕ່ວ່າເພິ່ນລ້ຽງຜູ້ດຽວ. ແມ່ນ ແຕ່ວ່າຜູ້ດຽວລ້ຽງເນາະ. ງົວຫຼາຍເຈົ້າ ແຕ່ວ່າຜູ້ດຽວລ້ຽງ. ລ້ຽງງົວແລ້ວກໍລົງມາຫຼົກກ້າ ເຫັນເພິ່ນຖ່າຍ. ຄືກັນກັບອັນເຂົາເວົ້າອັນຕູ້ພາຍນັ້ນ ມີທັງຄວາຍທັງງົວ. ບັດຖາມເຂົາຄັກແລ້ວ ຄວາຍເອື້ອຍນ້ອງແຫຼະມາປະແມ່ນຳລາວ ຂອງລາວມີບ່ອນລ້ຽງເດ້. ຈ້າງລາວລ້ຽງ. ຍັງຕິດຕໍ່ຫາກັນຢູ່ບໍ່ພໍ່ຕູ້ດຽວນີ້ນະ? ກັບໃຜ? ກັບພໍ່ຕູ້ພາຍນີ້. ບໍ່ ມັນໂທມາມື້ນັ້ນ ເຮັດພຽງປູກກັນ ພຽງໃນໄຮ່. ເພິ່ນເອົາແລ້ວເມຍນະ? ເອົາໃຜເດ້ ບໍ່ແລະ. ບໍ່ ເພິ່ນກໍຍັງບໍ່ທັນເອົາບໍ່? ເອົາໃຜ ບໍ່ອຶດຜູ້ສາວນັ້ນ. ເອົາແນວໃດ ຜູ້ 10 20 ລ້ານ ມັນວ່າແຕ່ງ ເນາະ. ແພງ 10 ລ້ານ 20 ລ້ານ ໄປເຮັດການນັ້ນເດືອນໜຶ່ງ 3-4 ແສນ ຈັກປີຈັ່ງຊິໄດ້ອັນ 20 ລ້ານນັ້ນ ແຕ່ງເມຍນັ້ນ. ເຖົ້າເຕີບພຸ້ນແຫຼະພໍ່ໃຫຍ່ເອີຍ. ເນາະ ພໍ່ຕູ້ເນາະ. ໄດ້ແຕ່ໄປ ຈັກວ່າຊິໄດ້ໄປເກີດໃໝ່ພຸ້ນຈັກແຫຼະ ຕຳຕາພາຍນັ້ນຈັ່ງຊິໄດ້ເມຍນະ ອັນເງິນ 20 ລ້ານນັ້ນໃດ ຈັກແລ້ວກໍມັນມາຂາຍນາ ມັນກໍຊິໄດ້ຢູ່ດອກ. ເອົາມັນເບິດໄປເລີຍເດີເຄິ່ງໜຶ່ງແຫຼະ ຈິມมี่ເອົາໄປ. ເມຍກໍແຕ່ງເພງ ເບິດໄປແລ້ວ ຈິມมี่ເອົາໄປ. ຈິມมี่ເອົາໄປເຄິ່ງໜຶ່ງເລີຍ. ຈິມมี่ເອົາໄປເຄິ່ງໜຶ່ງ. ຄັນຂ້ອຍນີ້ເຊື່ອ ອັນໄປເບິດອັນເຄິ່ງໜຶ່ງນັ້ນ ແຕ່ງຫຼືວ່າເງາະ 20 ຄົນ 20 ເມຍນັ້ນໃດ. ເອົາກວ້າງຕິ. ໂຍ ແຕ່ເຄິ່ງໜຶ່ງກໍລົດຄັນໜຶ່ງແມ່ນບໍ່ ເງິນອີກກໍ 5 ແສນ. ຊິໄປເວົ້ານັ້ນໄປສັງ ເນາະ. ແມ່ນແລ້ວພໍ່ຕູ້ເອີຍ. ຊິເວົ້າອຳຫອມໄປສັງ. ພໍ່ຕູ້ຢ່າໄດ້ສະ ລົດຄືບໍ່ເຫັນມາຈັກເທື່ອ. ມັນ ເຂົາບໍ່ທັນແລ້ວໝາກທຸລຽນ. ຍາມໝາກທຸລຽນ ຍາມນີ້ ຍາມນີ້ເນາະ ບຸນທຸລຽນ ຍັງ 2 ແສນພຸ້ນ ດາວອັນນັ້ນບໍ່ທັນເບິດຊ້ຳ ສົ່ງງວດນັ້ນ. ແປວ່າແລ້ວໝາກທຸລຽນແລ້ວ ເຂົາກໍສົ່ງງວດລົດ ແລ້ວກໍ ແມ່ນແຫຼະ ລົດ ມານັ້ນເລີຍ ລົດຄ້າງງວດເຂົາບໍ່ໃຫ້ຂ້າມມາໄດ້ເນາະ. ລົດຄ້າງຕິດງວດລົດ ເຂົາບໍ່ໃຫ້ຂ້າມມາໄດ້.